ເຫດການໄຟໄໝ້ຮ້ານຂາຍເຄື່ອງຢູ່ເມືອງປາກຊັນສາມຮ້ານ, ມູນຄ່າເສຍຫາຍລວມ 7 ຕື້ກວ່າກີບ. ປກສ ແຂວງບໍລິຄຳໄຊ ລາຍງານຜົນເສຍຫາຍເຫດການໄຟໄໝ້ຮ້ານຂາຍເຄື່ອງຂອງຄົນຈີນສາມຮ້ານ ຢູ່ບ້ານໂພນໄຊເໜືອ ເມືອງປາກຊັນ ແຂວງບໍລິຄຳໄຊ ໃນວັນທີ 20 ມີນາ 2025 ເວລາ 21 ໂມງ 30 ນາທີຜ່ານມາຄື ໜຶ່ງ ຮ້ານທ້າວອາປິງ ອາຍຸ 57 ປີ ອາຊີບຄ້າຂາຍ ສັນຊາດຈີນ ທີ່ເປັນຮ້ານສ້ອມແປງລົດໃຫຍ່ ແລະ ຈຳໜ່າຍອາໄຫຼ່ລົດໃຫຍ່ທົ່ວໄປ ມູນຄ່າເສຍຫາຍ 7 ຕື້ກີບ. ສອງ ຮ້ານທ້າວອາແຈ ອາຍຸ 31 ປີ ອາຊີບຄ້າຂາຍ ສັນຊາດຈີນ ເປັນຮ້ານຂາຍລົດຈັກໄຟຟ້າ ແລະ ຈຳໜ່າຍອາໄຫຼ່ລົດຈັກ ມູນຄ່າເສຍຫາຍ 300 ລ້ານກີບ. ສາມ ຮ້ານທ້າວອາຊົງ ອາຍຸ 42 ປີ ອາຊີບຄ້າຂາຍ ສັນຊາດຈີນ ເປັນຮ້ານຂາຍເຄື່ອງໃຊ້ໄຟຟ້າທົ່ວໄປ ມູນຄ່າເສຍຫາຍ 5 ລ້ານກີບ. ລວມມູນຄ່າເສຍຫາຍທັງສາມຮ້ານປະມານ 7 ຕື້ 305 ລ້ານກີບ. ໃນມື້ເກີດເຫດ, ເຈົ້າໜ້າທີ່ວິຊາສະເພາະໄດ້ນຳໃຊ້ລົດມອດໄຟຫົກຄັນ, ພ້ອມທັງນຳໃຊ້ເຈົ້າໜ້າທີ່ມອດໄຟຈາກ ປກສ ເມືອງປາກຊັນ ແລະ ປກສ ແຂວງ 30 ສະຫາຍ, ໃຊ້ເວລາໃນການມອດໄຟປະມານ 7 ຊົ່ວໂມງ ຈຶ່ງສາມາດຄວບຄຸມ ແລະ ດັບມອດໄຟໄວ້ໄດ້. ຜ່ານການລົງເກັບກຳຂໍ້ມູນ, ເອົາຄຳໃຫ້ການເຈົ້າຂອງຮ້ານ ແລະ ຜູ້ເຫັນເຫດການຂອງເຈົ້າໜ້າທີ່ວິຊາສະເພາະ ໂດຍສົມທົບກັບພາກສ່ວນທີ່ກ່ຽວຂ້ອງ, ສາເຫດເກີດຈາກໄຟຟ້າລັດວົງຈອນ. ເລີ່ມຕົ້ນຂອງແປວໄຟແມ່ນເລີ່ມຈາກຮ້ານຂອງທ້າວອາປິງ, ຮ້ານເຄື່ອງກາງທີ່ຜູ້ກ່ຽວເປີດພັດລົມປະໄວ້ ແລະ ສາກໂທລະສັບຢູ່ກະດານໄຟຟ້າໃນຫ້ອງນອນພວກກ່ຽວ, ແລ້ວລາມໄປໃສ່ສອງຮ້ານຕໍ່ມາ.